ຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບສູ່ລາຍການກົດໝາຍເພື່ອປະຊາຊົນ. ມື້ນີ້ທາງລາຍການຂໍນຳສະເໜີສິດ ແລະ ໜ້າທີ່ສະເພາະຂອງອະນຸກຳມະການໂຄງປະກອບ ແລະ ບຸກຄະລາກອນ, ໂດຍໄດ້ຮັບກຽດຈາກທ່ານ ສຸບັນ ສະວະບຸດ ປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ, ຄະນະກຳມະການເລືອກຕັ້ງລະດັບຊາດ, ກຳມະການອະນຸກຳມະການໂຄງປະກອບ ແລະ ບຸກຄະລາກອນ ເຂົ້າຮ່ວມສົນທະນາຕໍ່ກັບວຽກງານດັ່ງກ່າວ. ສະບາຍດີທ່ານ. ເຈົ້າ ສະບາຍດີ. ເຈົ້າ ສະບາຍດີທ່ານຜູ້ຊົມ. ໃນເບື້ອງຕົ້ນແມ່ນຂໍໃຫ້ທ່ານເວົ້າເຖິງສິດ ແລະ ໜ້າທີ່ສະເພາະຂອງອະນຸກຳມະການໂຄງປະກອບ ແລະ ບຸກຄະລາກອນ ວ່າມີຄືແນວໃດທ່ານ? ໃນນາມຕາງໜ້າໃຫ້ແກ່ອະນຸກຳມະການໂຄງປະກອບບຸກຄະລາກອນ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ນີ້, ຂ້າພະເຈົ້າຂໍອະນຸຍາດລາຍງານ ກໍຄືແຈ້ງໃຫ້ແກ່ຄະນະຮັບຜິດຊອບ ກໍຄືພີ່ນ້ອງປະຊາຊົນໄດ້ຮັບຊາບວ່າ ອະນຸກຳມະການໂຄງປະກອບ ແລະ ບຸກຄະລາກອນນີ້ ເປັນເສນາທິການໃຫ້ແກ່ຄະນະກຳມະການເລືອກຕັ້ງລະດັບຊາດ ເຈົ້າ ແລະ ຄະນະປະຈຳການຂອງຄະນະກຳມະການເລືອກຕັ້ງລະດັບຊາດ ເຈົ້າ ເຊິ່ງມີສິດ ແລະ ໜ້າທີ່ ອັນຕົ້ນຕໍນີ້ກໍຕາມທີ່ກຳນົດໃນຂໍ້ຕົກລົງຂອງອະນຸກຳມະການນີ້ກໍມີຫຼາຍ 17 ໜ້າວຽກເນາະ, ແຕ່ວ່າຂ້າພະເຈົ້າຂໍສັງລວມເຂົ້າມາແລ້ວມັນມີຢູ່ສາມໜ້າວຽກຫຼັກ ເຈົ້າ ເນາະ. ວຽກງານທີໜຶ່ງນີ້ແມ່ນວຽກງານກ່ຽວກັບການຄົ້ນຄວ້າໂຄງປະກອບບຸກຄະລາກອນເນາະ ແລະ ວຽກງານທີສອງນີ້ແມ່ນວຽກງານກ່ຽວກັບການຄົ້ນຄວ້າ ແລ້ວກະນັບຄະແນນ ແລະ ວຽກງານທີສາມນີ້ແມ່ນວຽກງານເລຂານຸການ ເຊິ່ງເປັນໜ້າທີ່ລວມປິ່ນອ້ອມອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວວຽກງານຂອງອະນຸກຳມະການ ເຈົ້າ ເນາະ. ເຊິ່ງໃນນີ້ຂ້າພະເຈົ້າຢາກຂໍລົງເລິກວຽກງານບຸກຄະລາກອນນີ້. ບຸກຄະລາກອນນີ້ຖືວ່າໂຄງປະກອບຂອງສະມາຊິກສະພາແຫ່ງຊາດຊຸດທີ 10 ກໍຄືສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍລວມແລ້ວພວກເຮົາໄດ້ຄິດໄລ່ຈຳນວນສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ. ອັນນີ້ແມ່ນກົດໝາຍໄດ້ກຳນົດແລ້ວ ເຈົ້າ ເນາະ, ແຕ່ວ່າພວກເຮົາໄດ້ມາຄົ້ນຄວ້າເບິ່ງວ່າພວກເຮົາຈະກຳນົດຜູ້ສະໝັກຄືແນວໃດ. ຍົກຕົວຢ່າງ ເຂດໜຶ່ງຕ້ອງກຳນົດວ່າມີຜູ້ ເຈົ້າ ສະໝັກຮັບເລືອກຕັ້ງເທົ່າໃດ? ແມ່ນ ອັນນີ້ໃນພວກເຮົາໄດ້ປະກາດໄປແລ້ວ ເຈົ້າ ເນາະ. ເຂດໜຶ່ງຊິພວກເຮົາ ຄືສະມາຊິກສະພາແຫ່ງຊາດນີ້ພວກເຮົາເອົາຈຳນວນຄືແນວໃດ? ເຈົ້າ. ແມ່ນພວກເຮົາເອົາທັງໝົດປັດຈຸບັນນີ້ຕາມກົດໝາຍກຳນົດແມ່ນ 175 ທ່ານ ເຈົ້າ ເນາະ ໃນສະພາຊຸດຕໍ່ໄປນີ້ແຫຼະ ຕໍ່ໆໄປນີ້ຈົນກວ່າຈະມີການປັບປຸງເນາະ ແລະ ການຄິດໄລ່ແມ່ນເອົາພົນລະເມືອງທຽບໃສ່ກັບຈຳນວນ ສສ ຜູ້ໜຶ່ງເທົ່າໃດ. ອັນນີ້ແມ່ນພວກເຮົາຄິດໄລ່ຂຶ້ນອັນນັ້ນ. ສຳລັບຢູ່ຂັ້ນເມືອງແມ່ນພວກເຮົາກຳນົດເອົາຫົວໜ່ວຍເມືອງເປັນຫົວໜ່ວຍຄິດໄລ່ ເຈົ້າ ແລະ ເມືອງໜຶ່ງບໍ່ໃຫ້ຫຼຸດຫ້າທ່ານ. ອັນນີ້ຖືວ່າແມ່ນການຄິດໄລ່ຈຳນວນສະມາຊິກສະພາແຫ່ງຊາດ. ສະນັ້ນ ພວກເຮົາໃນຊຸດນີ້ ພວກເຮົາໄດ້ກຳນົດຈຳນວນສະມາຊິກສະພາແຫ່ງຊາດນີ້ 175 ທ່ານ ເຊິ່ງມີຜູ້ສະໝັກຮັບເລືອກຕັ້ງນີ້ແມ່ນ 243 ທ່ານ ເຈົ້າ ເນາະ. ອັນນີ້ຖືວ່າກຳນົດແຈ້ງແລ້ວ ອັນນີ້ໄດ້ປະກາດໄປແລ້ວ. ເຈົ້າ ອັນນີ້ກໍຢາກຂໍລາຍງານອັນທີໜຶ່ງ. ບັນຫາທີສອງນີ້ແມ່ນ ພວກເຮົາເຮັດແນວໃດ ສຳລັບຜູ້ສະໝັກທີ່ໄດ້ຄົ້ນຄວ້າຫັ້ນ ພວກເຮົາຈະຄົ້ນຄວ້າເຮັດແນວໃດເພື່ອວ່າຮັບປະກັນໃຫ້ແກ່ການເຄື່ອນໄຫວຂອງຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບບັນຫາໂຄງປະກອບ ແລະ ບຸກຄະລາກອນທີ່ຈະລົງສະໝັກ ແມ່ນຈະຕ້ອງໄດ້ອອກຄຳແນະນຳເອກະສານຕ່າງໆຂອງຄະນະກຳມະການເລືອກຕັ້ງ ເຈົ້າ ເປັນຕົ້ນ ຂອງໄດ້ກຳນົດກ່ຽວກັບຄຳແນະນຳກ່ຽວກັບໂຄງປະກອບບຸກຄະລາກອນຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ ເຈົ້າ ເລື່ອງສັດສ່ວນອື່ນໆ ຕາມທີ່ມະຕິກົມການເມືອງສູນກາງພັກໄດ້ວາງອອກແລ້ວ ແລະ ແຜນດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດ. ອັນທີສອງມາໄດ້ຄົ້ນຄວ້າກຳນົດກ່ຽວກັບການຂຽນປະຫວັດຂອງຜູ້ສະໝັກຮັບເລືອກຕັ້ງ ເຈົ້າ ເນາະ. ອັນທີສາມມາແລ້ວແມ່ນກຳນົດກ່ຽວກັບລະບຽບການໂຄສະນາຫາສຽງໃຫ້ແກ່ຜູ້ສະໝັກຮັບເລືອກຕັ້ງ ເຈົ້າ ອັນນີ້ເປັນວຽກອັນຕົ້ນຕໍທີ່ພວກເຮົາໄດ້ດຳເນີນ. ນອກຈາກນັ້ນກໍແມ່ນວຽກປິ່ນອ້ອມ ເຊິ່ງເອີ້ນວ່າວຽກເລຂານຸການນັ້ນ ແມ່ນພວກເຮົາມີການປະສານງານ ປະສານສົມທົບກັບບັນດາພາກສ່ວນທີ່ກ່ຽວຂ້ອງ ການສະຫຼຸບ ການລາຍງານອື່ນໆທີ່ພົວພັນກັບວຽກງານຂອງອະນຸກຳມະການ ແລະ ການນັບຄະແນນສຽງ. ການນັບຄະແນນສຽງນີ້ແມ່ນເປັນບັນຫາສຳຄັນເນາະ ເຊິ່ງວ່າພວກເຮົາໄດ້ມີການປະສານສົມທົບກັບກະຊວງທີ່ກ່ຽວຂ້ອງ ຄົ້ນຄວ້າອອກແບບເຮັດແນວໃດໃຫ້ການນັບຄະແນນສຽງນີ້ມີຄວາມຊັດເຈນ ເຈົ້າ ແລະກະ ການສະໜອງຂໍ້ມູນມີຄວາມວ່ອງໄວ. ອັນນີ້ຕາມທີ່ກົດໝາຍໄດ້ກຳນົດ. ໂຕນີ້ສຳຄັນຫຼາຍ. ເຈົ້າ ອັນນີ້ແມ່ນຢາກຂໍລາຍງານຄືນັ້ນ ສຳລັບສິດ ແລະ ໜ້າທີ່ຕົ້ນຕໍ. ເຈົ້າ ສິດ ແລະ ໜ້າທີ່ຕົ້ນຕໍຂອງອະນຸກຳມະການໂຄງປະກອບ ແລະ ບຸກຄະລາກອນມີທັງໝົດ 17 ສິດ ແຕ່ວ່າ ເຈົ້າ ຫຍໍ້ລົງມາເຫຼືອສາມສິດ ກະກວມຢູ່ໃນ 17 ສິດ ເຈົ້າ ຄືເກົ່າ. ເຈົ້າ ເຊິ່ງຢູ່ໃນນັ້ນເວົ້າເຖິງວຽກຂອງບຸກຄະລາກອນ ເວົ້າເຖິງການນັບຄະແນນສຽງ ແລ້ວກະມີວຽກຂອງເລຂານຸການທີ່ວ່າປິ່ນອ້ອມ. ເຈົ້າ ໂຕນີ້ກະສຳຄັນຄືກັນ. ພາຍຫຼັງທີ່ວ່າໄດ້ປະກາດລາຍຊື່ຜູ້ສະໝັກຮັບເລືອກຕັ້ງເປັນທີ່ລຽບຮ້ອຍແລ້ວ ແລະ ຂັ້ນຕອນຕໍ່ໄປທາງອະນຸກຳມະການໂຄງປະກອບ ແລະ ບຸກຄະລາກອນໄດ້ມີການດຳເນີນງານໄປຄືແນວໃດ? ຂໍໃຫ້ທ່ານອະທິບາຍຕື່ມ. ເຈົ້າ ຄືວ່າເປັນວຽກທີ່ສຳຄັນຫັ້ນແຫຼະ. ພາຍຫຼັງທີ່ໄດ້ປະກາດລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດໄປແລ້ວ ເຈົ້າ ໃນວັນທີ 25 ເນາະ. ເຈົ້າ ສະນັ້ນ ຄິດວ່າພໍ່ແມ່ພີ່ນ້ອງທັງໝົດ ປະຊາຊົນພວກເຮົາກໍຊິໄດ້ຮັບຊາບແລ້ວວ່າ ຢູ່ແຕ່ລະເຂດເລືອກຕັ້ງນີ້ມີທ່ານໃດແດ່ລົງສະໝັກຮັບເລືອກຕັ້ງ. ເຈົ້າ ສະນັ້ນອັນນີ້ ແລະ ໜ້າທີ່ຕົ້ນຕໍຂອງອະນຸກຳມະການປັດຈຸບັນນີ້ແມ່ນຈະແນະນຳໃຫ້ແກ່ຜູ້ສະໝັກຮັບເລືອກຕັ້ງໃນການຂຽນປະຫວັດ ເຈົ້າ ເນາະ ເລື່ອງການຕິດຮູບ. ສະນັ້ນອັນນີ້ລະແມ່ນໄດ້ຄົ້ນຄວ້າເພື່ອເຮັດແນວໃດການຂຽນນີ້ໃຫ້ມັນມີຄວາມຖືກຕ້ອງຊັດເຈນຫັ້ນແຫຼະ. ເຈົ້າ ຈັກໜ້ອຍວ່າເວລາເຮົາຂຽນໄປແລ້ວ ມັນຜິດພາດໜ້ອຍໜຶ່ງ ເວລາເຮົາໄປໂຄສະນາຫາສຽງ ມັນຈະເຮັດໃຫ້ພໍ່ແມ່ພີ່ນ້ອງປະຊາຊົນພວກເຮົານີ້ມີຄວາມສັບສົນ ເຈົ້າ ເຂົ້າໃຈຍາກ. ອັນນີ້ແມ່ນພວກເຮົາກຳລັງດຳເນີນການຢູ່ເນາະ. ອັນນີ້ເປັນວຽກໜຶ່ງ. ວຽກທີສອງມາແລ້ວ ພວກເຮົາໄດ້ກຳນົດອອກແບບກ່ຽວກັບບັດລົງຄະແນນສຽງເນາະ ບັດລົງຄະແນນສຽງ ເພື່ອໃຫ້ພໍ່ແມ່ພີ່ນ້ອງນີ້ໄດ້ກຳໄດ້ວ່າເບີນີ້ແມ່ນຜູ້ນີ້ ຊື່ນີ້. ອັນນີ້ນະຖືວ່າພວກເຮົາຈະອອກແບບເພື່ອມອບໃຫ້ອະນຸກຳມະການກ່ຽວຂ້ອງນີ້ຈັດພິມໃຫ້ມັນທັນເວລາ. ເຈົ້າ ເນາະ. ອັນທີສາມແລ້ວແມ່ນພວກເຮົາໄດ້ຕິດຕາມ ປັດຈຸບັນນີ້ຕິດຕາມຫາງສຽງຂອງສັງຄົມ. ກົດໝາຍໄດ້ກຳນົດວ່າ ໝາຍຄວາມວ່າຜູ້ມີສິດເລືອກຕັ້ງນີ້ມີສິດຄັດຄ້ານຕໍ່ຜູ້ສະໝັກຮັບເລືອກຕັ້ງຢູ່ໃນເຂດເລືອກຕັ້ງຂອງຕົນເນາະ. ຖ້າເຫັນວ່າມີຄວາມກະທຳຜິດ ຫຼືວ່າມີຫຼັກຖານຂໍ້ມູນທີ່ຊັດເຈນກ່ຽວກັບການລະເມີດກົດໝາຍ ເຈົ້າ ລະບຽບການເລືອກຕັ້ງ ສະນັ້ນມີສິດຮ້ອງຟ້ອງສະເໜີຕໍ່ຄະນະກຳມະການເລືອກຕັ້ງພາຍໃນ 7 ວັນ. ສະນັ້ນເລີຍ ກ່ອນຮອດວັນເລືອກຕັ້ງບໍ່ ຫຼືວ່າຈັ່ງໃດ? ພາຍຫຼັງທີ່ພວກເຮົາປະກາດລາຍຊື່. ອໍ ນັບແຕ່ວັນທີ 25 ເປັນຕົ້ນມາ. ແມ່ນ ຖືວ່າພາຍຫຼັງພວກເຮົາຈະພາຍໃນ 7 ວັນເນາະ ເຈົ້າ ຕ້ອງເຮັດເປັນລາຍລັກອັກສອນສະເໜີຕໍ່ຄະນະກຳມະການເລືອກຕັ້ງຂັ້ນເມືອງ. ອັນນີ້ເນາະ ຄະນະກຳມະການເລືອກຕັ້ງຂັ້ນເມືອງ ແລະ ຄະນະກຳມະການເລືອກຕັ້ງຂັ້ນເມືອງນີ້ກໍຕ້ອງລາຍງານໃຫ້ແກ່ຄະນະກຳມະການເລືອກຕັ້ງຂັ້ນແຂວງ ເຈົ້າ ຕາມຂັ້ນຕອນ. ຖ້າວ່າເຫັນວ່າບໍ່ສາມາດແກ້ໄຂໄດ້ ແມ່ນສະເໜີຕໍ່ຄະນະກຳມະການເລືອກຕັ້ງລະດັບຊາດ. ເຈົ້າ ອັນນີ້ແມ່ນພວກເຮົາກຳລັງຕິດຕາມຢູ່ເນາະ. ແລະ ບັນຫາໜຶ່ງອີກ ອັນນີ້ພວກເຮົາກໍກະກຽມໃຫ້ແກ່ການຊຸກຍູ້ຕິດຕາມການໂຄສະນາຫາສຽງ ເຈົ້າ ເຮັດໃຫ້ໄດ້ຮັບປະກັນໃຫ້ແກ່ການເລືອກຕັ້ງນີ້ຖືກຕ້ອງຕາມລະບຽບກົດໝາຍທີ່ວາງໄວ້. ເຈົ້າ ອັນນີ້ພວກເຮົາໄດ້ດຳເນີນ. ນອກຈາກນັ້ນກໍແມ່ນວຽກງານປິ່ນອ້ອມອື່ນໆ ເຈົ້າ ທີ່ ເຈົ້າ ພົວພັນກັບອະນຸກຳມະການ. ເຈົ້າ. ພາຍຫຼັງທີ່ວ່າໄດ້ປະກາດລາຍຊື່ຜູ້ສະໝັກຮັບເລືອກຕັ້ງໃນວັນທີ 25 ທີ່ຜ່ານມາ ກໍຖືວ່າວຽກການແຈ້ງປະຫວັດຂອງຜູ້ສະໝັກຮັບເລືອກຕັ້ງໂຕນີ້ສຳຄັນຫຼາຍ. ເພື່ອຫຍັງ? ເພື່ອໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້ເຂົ້າໃຈວ່າ ບັນດາທ່ານມີຊື່ຄືແນວໃດ, ສັງກັດຢູ່ໃສ, ເຮັດວຽກລົງເລິກກ່ຽວກັບບັນຫາໃດ ແລະ ສາມາດທີ່ຈະເປັນຕົວແທນໃຫ້ປະຊາຊົນເຂົ້າໄປເຮັດວຽກຢູ່ໃນສະພາຄືແນວໃດ. ໂຕນີ້ສຳຄັນຫຼາຍເນາະທ່ານ. ເຈົ້າ ເຈົ້າ ແມ່ນລະ. ອັນນີ້ຖືວ່າສຳຄັນຫຼາຍ. ອັນນີ້ ສະນັ້ນນີ້ ການຂຽນປະຫວັດຫັ້ນແຫຼະ ແລະ ການແນະນຳການລົງສະໝັກຮັບເລືອກຕັ້ງຂອງຜູ້ສະໝັກນີ້ ພວກຂ້າພະເຈົ້າກໍໂດຍການຊີ້ນຳຂອງຄະນະກຳມະການເລືອກຕັ້ງລະດັບຊາດ ກໍຍັງຈະໄດ້ແນະນຳໃຫ້ແກ່ຜູ້ສະໝັກຮັບເລືອກຕັ້ງຢູ່ໃນຂອບເຂດທົ່ວປະເທດນີ້ແຫຼະ ເຈົ້າ ເພື່ອເຮັດແນວໃດຮັບປະກັນໃນເວລາການໂຄສະນາຫາສຽງເນາະ. ອັນນີ້ລະແມ່ນກົດໝາຍພວກເຮົາໄດ້ກຳນົດລະອຽດຊັດເຈນແລ້ວ. ອັນນີ້ຖືວ່າສຳຄັນຫຼາຍ ອັນນີ້ ເຈົ້າ ເນາະ. ເຈົ້າ. ພາຍຫຼັງທີ່ວ່າໄດ້ມີການກະກຽມປະຫວັດຂອງແຕ່ລະທ່ານແລ້ວ ຈຶ່ງມີການລົງໄປໂຄສະນາຫາສຽງຢູ່ແຕ່ລະຈຸດແມ່ນບໍ່ທ່ານ ຫຼືວ່າຈັ່ງໃດ? ເຈົ້າ ແມ່ນແຫຼະ. ອັນນີ້ຖືວ່າພວກເຮົາກໍໂດຍພາຍໃຕ້ການນຳພາຊີ້ນຳຂອງຄະນະກຳມະການເລືອກຕັ້ງລະດັບຊາດ ພາຍຫຼັງທີ່ໄດ້ປະກາດ ແລະ ພວກເຮົາກໍກຳລັງຮີບຮ້ອນກວດກາປະຫວັດຂອງແຕ່ລະທ່ານ ແລ້ວກໍຈັດພິມເນາະ ຈັດພິມເປັນ ຮູບແບບ ເພື່ອໄປຕິດໂຄສະນາຢູ່ຕາມຈຸດຕ່າງໆທີ່ມີຄວາມສຳຄັນຫັ້ນແຫຼະ ເພື່ອໃຫ້ປະຊາຊົນນີ້ໄດ້ຮູ້ໄດ້ເຫັນຜູ້ສະໝັກນັ້ນ ແລະ ກໍຄາດວ່າໃນຕົ້ນເດືອນກຸມພາ ອາທິດທີ 1 ຂອງເດືອນກຸມພາ ແມ່ນຈະລົງໄປໂຄສະນາຫາສຽງ ຈົນຈະສິ້ນສຸດຢູ່ກ່ອນວັນເລືອກຕັ້ງ 1 ວັນ. ໝາຍຄວາມວ່າວັນທີ 21 ເດືອນ 2 ປີ 2026 ແມ່ນຈະຕ້ອງໄດ້ສິ້ນສຸດການໂຄສະນາຫາສຽງ. ເຈົ້າ ໝາຍເຖິງວ່າໄລຍະນີ້ແມ່ນກະກຽມເລື່ອງປະຫວັດ ເຈົ້າ ຂອງບັນດາທ່ານທີ່ສະໝັກຮັບເລືອກຕັ້ງແລ້ວ ເຈົ້າ ຫຼັງຈາກນັ້ນແມ່ນເລີ່ມເດືອນກຸມພາ ຕົ້ນເດືອນກຸມພາ ເຈົ້າ ຈົນຮອດວັນທີ 21 ເຈົ້າ ແມ່ນສາມາດໂຄສະນາຫາສຽງໄດ້ໄລຍະນີ້ ເຈົ້າ ເພາະວ່າວັນທີ 22 ກໍແມ່ນມື້ເລືອກຕັ້ງແລ້ວ. ເຈົ້າ ແມ່ນ ເຈົ້າ ເຈົ້າ. ປັດຈຸບັນນີ້ພວກເຮົາກໍມີແຕ່ວ່າສຸມໃສ່ຫັ້ນແຫຼະ ປະຕິບັດຕາມແຜນການທີ່ຄະນະກຳມະການເລືອກຕັ້ງໄດ້ວາງອອກ ສີ່ບາດກ້າວນັ້ນ ເຈົ້າ ແລະ ພວກເຮົາປັດຈຸບັນນີ້ແມ່ນຢູ່ໃນບາດກ້າວທີ 3 ເນາະ ແລະ ນອກຈາກນັ້ນແລ້ວ ພາຍຫຼັງທີ່ສຳເລັດການເລືອກຕັ້ງ ພວກເຮົາຈະສຸມໃສ່ການນັບຄະແນນສຽງ ເຈົ້າ ໃຫ້ມັນສຳເລັດພາຍໃນກົດໝາຍໄດ້ກຳນົດ ແລະ ພວກເຮົາກໍຈະໄດ້ກະກຽມບັນດາຂໍ້ມູນຕ່າງໆ ເພື່ອລາຍງານໃຫ້ແກ່ຄະນະກຳມະການເລືອກຕັ້ງລະດັບຊາດ ເພື່ອໃຫ້ຄະນະກຳມະການເລືອກຕັ້ງລະດັບຊາດນີ້ ໃຫ້ລາຍງານຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ເນາະ ໝາຍຄວາມວ່າແມ່ນລາຍງານຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10 ເຈົ້າ ອັນນີ້ແມ່ນວຽກທີ່ພວກເຮົາຈະຕ້ອງໄດ້ສືບຕໍ່. ເຈົ້າ ເຈົ້າ ຄິດວ່າບັນດາທ່ານກໍຄົງຈະຢາກຮູ້ວ່າ ວັນທີ 22 ກຸມພາ 2026 ນີ້ເປັນວັນເລືອກຕັ້ງແລ້ວ ແລະ ພາຍຫຼັງເລືອກຕັ້ງແລ້ວ ເພິ່ນຈະນັບຄະແນນສຽງພາຍໃນມື້ນີ້ເລີຍບໍ່ ຫຼືວ່າຕ້ອງເລື່ອນໄປໃຫ້ແລ້ວພາຍໃນມື້ໃດທ່ານ? ເຈົ້າ ຕາມທີ່ການຄາດຄະເນໄວ້ນີ້ ແມ່ນຖືວ່າພວກເຮົາກໍເພື່ອເປັນບັນຍາກາດໜຶ່ງທີ່ໃຫ້ສັງຄົມໄດ້ຕິດຕາມ ເຈົ້າ ຢ່າງໃກ້ຊິດ ເຖິງບັນຍາກາດຂອງການປ່ອນບັດ. ອັນທີໜຶ່ງ ພວກເຮົາກໍຊິມີບັນຍາກາດຂອງການປ່ອນບັດເນາະ ຢູ່ໃນແຕ່ລະຈຸດແຕ່ລະບ່ອນ. ອັນທີສອງມາ ພວກເຮົາກໍຈະ ໜ່ວຍໃດແລ້ວກໍເລີ່ມນັບຄະແນນແລ້ວແຫຼະ. ເຈົ້າ ນັບໄປແລ້ວແຫຼະເນາະ ນັບຕັ້ງແຕ່ ເພາະວ່າພວກເຮົາເປີດການປ່ອນບັດເລືອກຕັ້ງນີ້ ຕາມກົດໝາຍກຳນົດກໍແມ່ນເລີ່ມແຕ່ 7 ໂມງເຊົ້າເປັນຕົ້ນໄປ ແລະ ຈົນຮອດ 17 ໂມງແລງ. ອັນນີ້ຖືວ່າແມ່ນຢູ່ພາຍໃນວັນທີ 22 ຫັ້ນ ເຈົ້າ ເນາະ ແລ້ວພາຍຫຼັງທີ່ສຳເລັດຫັ້ນແຫຼະ ພວກເຮົາກໍຈະໄດ້ດຳເນີນການນັບຄະແນນເລີຍ. ຖ້າວ່າໜ່ວຍໃດແລ້ວກ່ອນກໍນັບຄະແນນ ແລ້ວກໍຕ້ອງລາຍງານໃຫ້ແກ່ຄະນະກຳມະການເລືອກຕັ້ງ ເຈົ້າ ຂັ້ນເມືອງ ເຈົ້າ ຕາມຂັ້ນຕອນຫັ້ນ ແຕ່ວ່າຢູ່ພາຍໃນກຳນົດເວລານີ້ຄື 7 ວັນເນາະ ເຈົ້າ ໃຫ້ຄະນະກຳມະການເລືອກຕັ້ງລະດັບຊາດນີ້ໄດ້ຮັບຊາບອັນນີ້. ເຈົ້າ ບັນດາທ່ານກໍຄົງຈະໄດ້ລໍຖ້າຕິດຕາມຮັບຊົມໄປພ້ອມໆກັນ. ມາຮອດທ້າຍລາຍການ ຂໍໃຫ້ທ່ານໄດ້ຝາກຄຳຄິດຄຳເຫັນໄປເຖິງບັນດາທ່ານຜູ້ຊົມທີ່ກຳລັງຕິດຕາມຮັບຊົມລາຍການຢູ່ຂະນະນີ້. ເຈົ້າ ອີກເທື່ອໜຶ່ງກໍຕ້ອງຂໍຮຽນຕໍ່ບັນດາທ່ານຜູ້ຊົມ ພໍ່ແມ່ພີ່ນ້ອງທາງບ້ານ. ສະນັ້ນ ໃນນາມຕາງໜ້າໃຫ້ແກ່ອະນຸກຳມະການໂຄງປະກອບບຸກຄະລາກອນຂອງຄະນະກຳມະການເລືອກຕັ້ງລະດັບຊາດ ໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນຄັ້ງນີ້ ຂ້າພະເຈົ້າກໍຂໍຮຽກຮ້ອງໃຫ້ແກ່ພີ່ນ້ອງທັງໝົດ ຜູ້ທີ່ມີອາຍຸ 18 ປີຂຶ້ນໄປນີ້ ຈົ່ງໄດ້ໄປໃຊ້ສິດປ່ອນບັດເລືອກຕັ້ງໃນຄັ້ງນີ້ໃຫ້ເປັນຂະບວນຟົດຟື້ນ. ຖືວ່າການເລືອກຕັ້ງຄັ້ງນີ້ນີ້ຄືກັບປາງບຸນໃຫຍ່ ເຈົ້າ ຂອງປະເທດເຮົາເນາະ ພ້ອມກັນສ້າງຜົນງານຂະບວນການຕ່າງໆ ຄຳນັບຮັບຕ້ອນວັນສຳຄັນດັ່ງກ່າວນີ້ ແລະ ສິ່ງສຳຄັນທີ່ສຸດແມ່ນ ມື້ເລືອກຕັ້ງພວກເຮົາຕ້ອງພ້ອມກັນຈັດຕັ້ງປະຕິບັດໃຫ້ຄົບຖ້ວນເນາະ ເຊິ່ງຄະນະກຳມະການເລືອກຕັ້ງລະດັບຊາດນີ້ໄດ້ກຳນົດໄວ້ຢູ່ໃນສີ່ຄາດໝາຍໃຫຍ່ ຕ້ອງບັນລຸ 100 ສ່ວນ 100. ອັນນີ້ແມ່ນຮຽກຮ້ອງໃຫ້ແກ່ພີ່ນ້ອງພວກເຮົາຕ້ອງພ້ອມກັນປະຕິບັດນີ້. ອັນທີໜຶ່ງນີ້ແມ່ນເຮັດແນວໃດ ຜູ້ມີສິດເລືອກຕັ້ງນີ້ຕ້ອງໄປໃຊ້ສິດໃຫ້ຄົບຖ້ວນ 100 ສ່ວນ 100 ໝາຍຄວາມວ່າຜູ້ທີ່ມີອາຍຸ 18 ປີ ແລະ ມີສິດປ່ອນບັດເລືອກຕັ້ງນັ້ນ ຕ້ອງໄປໃຊ້ສິດຂອງຕົນໃຫ້ຄົບຖ້ວນ 100 ສ່ວນ 100 ເນາະ. ອັນທີສອງມານີ້ ຜູ້ມີສິດເລືອກຕັ້ງນີ້ ຕ້ອງຮູ້ໃຊ້ສິດຂອງຕົນ ຮູ້ໃຊ້ສິດຂອງຕົນໃຫ້ຖືກຕ້ອງຕາມລະບຽບກົດໝາຍຂອງການເລືອກຕັ້ງເນາະ. ໝາຍຄວາມວ່າ ຄະນະຮັບຜິດຊອບຈະແນະນຳວ່າ ໃຊ້ສິດແບບໃດ ເຂົ້າແນວໃດ ໝາຍແນວໃດ ໃຫ້ມັນຖືກເນາະ. ຄັນຖ້າວ່າບໍ່ລະອຽດກໍຕ້ອງໄດ້ຖາມຄະນະຮັບຜິດຊອບຢູ່ໃນໜ່ວຍປ່ອນບັດນັ້ນ. ເຈົ້າ ອັນນີ້ ແລະ ບັນຫາທີສາມ ອັນນີ້ແມ່ນບັນຫາສຳຄັນ ເຮັດແນວໃດພວກເຮົາຕ້ອງຮັບປະກັນວ່າ ໃນການເລືອກຕັ້ງຄັ້ງນີ້ຕ້ອງຮັບປະກັນໃຫ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງບ້ານເມືອງ ມີຄວາມປອດໄພໃຫ້ໄດ້ 100 ສ່ວນ 100 ອັນນີ້. ແລະ ບັນຫາສຸດທ້າຍແມ່ນເຮັດແນວໃດພວກເຮົາການປ່ອນບັດຄັ້ງນີ້ ສິ່ງສຳຄັນແມ່ນຕ້ອງມີຄວາມໂປ່ງໃສ. ເຈົ້າ. ອັນນີ້ແມ່ນຕ້ອງຮັບປະກັນເນາະ ບໍ່ເຂົ້າຂ້າງອອກຂາ. ອັນນີ້ການນັບຄະແນນສຽງຕ່າງໆ ຫຼືວ່າການປ່ອນບັດບໍ່ອຽງຊ້າຍອຽງຂວາ ທັງຄະນະຮັບຜິດຊອບກໍດີ ທັງຜູ້ມີສິດເລືອກຕັ້ງກໍດີ ລວມທັງຜູ້ສະໝັກຮັບເລືອກຕັ້ງ. ສະນັ້ນອັນນີ້ຕ້ອງຮັບປະກັນຄວາມໂປ່ງໃສເນາະ ແລ້ວກະເຮັດແນວໃດການປ່ອນບັດນີ້ໃຫ້ມັນຖືກຕ້ອງທັນເວລາ ເພື່ອຈະລາຍງານໃຫ້ແກ່ຄະນະກຳມະການເລືອກຕັ້ງແຕ່ລະຂັ້ນຕາມທີ່ໄດ້ກຳນົດໄວ້ ເຈົ້າ ຕາມແຜນການນີ້ເຈົ້າ. ເຈົ້າ. ຂໍຝາກນຳນະເຈົ້າ. ຂໍຂອບໃຈ. ເຈົ້າ. ການເລືອກຕັ້ງຕ້ອງຮັບປະກັນ 400 ສ່ວນ 100 ເຈົ້າ ຄືທ່ານ ສຸບັນ ສະວາບຸດ ເພິ່ນໄດ້ນຳສະເໜີມານັ້ນ. ທ່ານຜູ້ຊົມ, ເພື່ອເສີມຂະຫຍາຍສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າໃນການເລືອກຕັ້ງສະມາຊິກສະພາ, ສະນັ້ນຈຶ່ງຂໍຮຽກຮ້ອງໃຫ້ບັນດາທ່ານຈົ່ງພ້ອມພາກັນກະກຽມພາກັນໄປໃຊ້ສິດຂອງຕົນໃນການເລືອກຕັ້ງໃນຂອບເຂດທົ່ວປະເທດ. ຕາງໜ້າໃຫ້ລາຍການກົດໝາຍເພື່ອປະຊາຊົນ ຕ້ອງຂໍຂອບໃຈນຳທ່ານ ສຸບັນ ສະວາບຸດ ທີ່ໃຫ້ກຽດເຂົ້າຮ່ວມລາຍການມື້ນີ້. ເຈົ້າ. ຂໍຂອບໃຈ. ເຈົ້າ. ຂໍຂອບໃຈ. ຖືໂອກາດນີ້ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ປົກປັກສ້າງສາຊາດລາວໃຫ້ໝັ້ນຍືນນານ ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ ສິດ ແລະ ໜ້າທີ່ເກີດໄວ້ໃນໃຈຂອງຕົນ ຜູ້ແທນທຸກຄົນປະກັນດ້ວຍກຽດສັກສີ.